ກໍຈະໄດ້ປ່ຽນຜູ້ສົບຜູ້ໃໝ່ ຜູ້ສຽງດີສຽງນຳພະອາຈານອົງເພັດ ພົມມະສະຫວັນເນາະ ໃຫ້ເພິ່ນໄດ້ໂອ້ລົມ ໂອ້ລົມແລ້ວກໍຕ້ອນຍາດໂຍມຕໍ່ ຈະໄດ້ພັກຜ່ອນຢ່ອນເອົາກ່ອນເນາະ ຂໍນິມົນ. ແຖວນັ້ນພຸ້ນແຫຼະ ໝວກເປັນສີແດງຫວາ ເອົາລົງມານຳ. ອ້າວ. ມາແລ້ວ ມາແລ້ວ. ໄປແລ້ວ ໄກ່ກໍຊ່ວຍກັນມາເລີຍ ປີໄກ່ກໍຊ່ວຍກັນ ໄກ່ກໍຊ່ວຍນ້ອຍຢູ່ ແຕ່ປົວຕຸ່ມໜໍ່ ໄອ້ນອນໜຶ່ງ ແລ້ວຕົ້ນໃດນີ້ກິນເຄຍແລ້ວ ຈະຊົ່ວອໍຕຸກໍ ອໍຕຸຈອນເດ້. ໄດ້ເນາະ ບໍ່ໄດ້ ໃຈເຮົາສອງ ທີ່ກໍຕ້ອງໄດ້ເຂົ້ານ້ອຍຕົວນ້ອຍ. ໄດ້ຈອມານີ້ ໄດ້ຈອມ. ກໍຖອດຕາເນາະ. ສິ່ງຕ່າງໆທັງຫຼາຍເຫຼົ່ານີ້ຈະສຳເລັດສົມບູນໄດ້ ກໍຍ້ອນອາໄສສັດທາອອກຕົນຍາດໂຍມເນາະ ໂດຍແຮງສັດທາ ຄວາມສະໝານສາມັກຄີ ຜູ້ລະເລັກຜູ້ລະນ້ອຍ ຜູ້ລະຮ້ອຍຜູ້ລະພັນ ສະສົມກັນກໍຫຼາຍຂຶ້ນຫຼາຍຂຶ້ນເດ້. ເພິ່ນວ່າສາມັກຄີກັນວ່າຄືເຂົ້າໜຽວໜຶ້ງໄວ ຢ່າໄດ້ເທແຕກມາກຄືນ້ຳຖິ້ມເຂົ້າໜຽວນະ. ຄວາມສາມັກຄີ ຄວາມສຳເລັດ ແລ້ວກໍໄປກັນເນາະ ວັດວາໂຮງຮຽນເລື່ອງໃນການພັດທະນາສ້າງສຳເລັດ ມັນກໍສະແດງເຖິງຄວາມເປັນຈິດໜຶ່ງໃຈດຽວຂອງສັດທາອອກຕົນຍາດໂຍມ ແລະ ພໍ່ແມ່ຄູບາອາຈານເນາະ ທີ່ໄດ້ເຕົ້າໂຮມຄວາມສະໝານສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ໃນການຕັ້ງອົງກອນລົງວັນພະພຸດທະສາສະໜາ ການສ້າງຄຳສູ່ພະພຸດທະສາສະໜາ. ເພິ່ນວ່າກ່ອນທີ່ເຮົາຈະເກີດຂຶ້ນມາໃນໂລກນີ້ ເປັນສິ່ງທີ່ເກີດຂຶ້ນໄດ້ຍາກເນາະ. ກ່ອນຈະເກີດມາເປັນມະນຸດນີ້ ໂອ້ ຍາກແສນຍາກ. ສະນັ້ນເຮົາເກີດມາເປັນມະນຸດແລ້ວ ກໍນັບວ່າເປັນສິ່ງທີ່ປະເສີດເນາະ. ພ້ອມດຽວກັນນີ້ ເຮົາເກີດຂຶ້ນມາພົບພໍ້ພະພຸດທະສາສະໜາອີກເນາະ. ເພິ່ນວ່າກ່ອນທີ່ຈະມີພະພຸດທະເຈົ້າຕັດສະຮູ້ຂຶ້ນໃນໂລກນີ້ ເປັນສິ່ງທີ່ເກີດຂຶ້ນໄດ້ ຮົາຊິໄດ້ເຂົ້າພົບພະພຸດທະເຈົ້າກໍເປັນສິ່ງທີ່ຍາກ ເມື່ອເຂົ້າພົບເພິ່ນຊິໄດ້ຟັງທຳເພິ່ນກໍຍາກ ຈະໄດ້ບວດປະຕິບັດເພິ່ນກໍຍາກ ຈະໄດ້ຟັງຄຳສັ່ງສອນຂອງເພິ່ນກໍຍາກ ແຕ່ເຮົາໄດ້ເກີດມາພົບພະພຸດທະສາສະໜາ ໄດ້ສຶກສາພະທຳມະວິໄນ ທຳມະວິໄນ ໄດ້ຮຽນ ໄດ້ຟັງນຳພໍ່ແມ່ຄູບາອາຈານ ກໍນັບວ່າເຮົາຍັງໂຊກດີນະ ທີ່ໄດ້ເກີດມາເປັນມະນຸດພົບພະພຸດທະສາສະໜາ. ກະເຊິ່ງສາສະໜາເຮົານີ້ໃຫ້ເຊື່ອໃນເລື່ອງກຳ ກໍຄືການກະທຳຂອງເຮົາ ເຮົາເຮັດດີກໍໄດ້ດີ ເຮັດຊົ່ວກໍໄດ້ຊົ່ວ ເຮົາເຮັດບຸນກໍຍ່ອມຈະໄດ້ບຸນເນາະ ເຮັດບຸນກໍໄດ້ບຸນແນ່ນອນ ຢ່າງ ແລ້ວກໍຊິປາເຂົາໃຫ້ແນ່ ແລ້ວຊິເອົາກໍ ຕາຫອດມາ Yep.